ຄລິບນີ້ຈະມາແນະນຳວິທີການໃສ່ເລກສູນຢູ່ທາງໜ້າຕົວເລກຢູ່ໃນ Excel ນະ ເຮົາມີຢູ່ສາມວິທີເນາະ ເຮົາຈະມາແນະນຳ. ນະ ເຮົາເບິ່ງວິທີທີໜຶ່ງເນາະ ວ່າເຮັດແບບໃດເນາະ. ກ່ອນອື່ນເຮົາຕ້ອງໄປກວມຫ້ອງທີ່ເຮົາຕ້ອງການໃສ່ສູນທາງໜ້າເນາະ ກວມເບິດແບບນີ້. ຫຼັງຈາກນັ້ນເຮົາໄປເລືອກຢູ່ ເຫັນບໍ່ເນາະ Number ນີ້ເນາະ ຄລິກເຂົ້າມຸມ ດຽວເຮົາມາເລືອກຢູ່ Custom ໂອເຄ. ຫຼັງຈາກນັ້ນເຮົາມາລົບຢູ່ບ່ອນຫ້ອງນີ້ເນາະ ລົບອອກ ແລ້ວເຮົາຂຽນຄືໃນນີ້ເນາະ ຕົວເລກເຮົາມີຢູ່ສອງເນາະ ເຮົາຕ້ອງພິມເລກສູນຫັ້ນສາມ ຖ້າວ່າມີສາມໃຫ້ເຮົາພິມເລກສູນສີ່ໂຕເນາະ ແຕ່ວ່າໃນກໍລະນີທີ່ມີສອງໃຫ້ເຮົາພິມເລກສູນສາມໃສ່ເນາະ ສາມໂຕໃສ່ ໜຶ່ງ ສອງ ສາມ. ຫຼັງຈາກພິມແລ້ວເຮົາກົດໂອເຄ ພຽງເທົ່ານີ້ກະເຫັນບໍ່ ໄດ້ແລ້ວເນາະ. ຕໍ່ມາເຮົາເບິ່ງວິທີທີສອງ ວິທີທີສອງກໍຄືໃຫ້ເຮົາກົດເຄື່ອງໝາຍຂີດ ຂີດຢູ່ຕົວງໍ ຢູ່ຕົວງໍຫັ້ນເນາະ. ໂອເຄ ຫຼັງຈາກນັ້ນໃຫ້ເຮົາຕາມດ້ວຍຕົວເລກ ເຫັນບໍ່ ໃຫ້ເຮົາກົດ Enter ລົງ ມັນກໍຈະເປັນແບບນີ້ ເຫັນບໍ່ເນາະ. ສຳລັບວິທີທີສອງເນາະ ແມ່ນງ່າຍໆ ແລະ ຕໍ່ມາກໍຄືວິທີທີສາມ ແມ່ນໃຫ້ເຮົາກວມຫ້ອງທີ່ເຮົາຕ້ອງການໃສ່ເລກສູນເນາະ ແລ້ວເຮົາມາເລືອກຢູ່ຕົວເທິງນີ້ເນາະ ຄລິກ ແລ້ວເຮົາມາເລືອກຢູ່ Text ຫຼັງຈາກນັ້ນໃຫ້ເຮົາພິມເລກສູນ ເລກສູນຢູ່ທາງໜ້າຕົວເລກໄດ້ຕາມທີ່ເຮົາຕ້ອງການໄດ້ເລີຍເນາະ. ເຮົາພິມແບບນີ້ ຫຼືວ່າເຮົາຈະລາກລົງແບບອັດຕະໂນມັດກໍໄດ້ ເຮົາບໍ່ຢາກລາກກໍໄດ້ເນາະ ເຮົາເຮັດແບບໃດໄດ້ຕາມທີ່ເຮົາຕ້ອງການໄດ້ເລີຍ. ພຽງເທົ່ານີ້ກະສຳເລັດແລ້ວເນາະ ສຳລັບການໃສ່ເລກສູນຢູ່ທາງໜ້າຕົວເລກຢູ່ໃນ Excel ໂອເຄ.